ເອົາ ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ທີ່ວ່າມາຮັບຊົມຄລິບນີ້. ມື້ນີ້ບ່າວຈິດພາເລາະກະຊິພາທ່ານຜູ້ຊົມມາເລາະເບິ່ງອັນເຂດນ້ຳຊອງເນາະ ຢູ່ອັນແຖວຖ້ຳລົມພີ່ນ້ອງເອີຍ. ແຕ່ວ່າຊ່ວງໄລຍະນີ້ກະຄືຊິລ່ອງເຮືອບໍ່ໄດ້ເນາະພີ່ນ້ອງ ນ້ຳມັນກະຍັງຂຶ້ນຫຼາຍຢູ່. ແຕ່ວ່ານີ້ມັນກະລົງແລ້ວເນາະພີ່ນ້ອງເອີຍ ແຕ່ວ່ານ້ຳຂຸ່ນ. ກະຊິໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ນີ້ມັນຈະເປັນເຂດອັນ ເຂດຖ້ຳລົມພີ່ນ້ອງ. ມື້ນີ້ກະມື້ວັນທີ 3 ເດືອນ ບໍ່ແມ່ນ ວັນທີ 4 ພີ່ນ້ອງເອີຍ ຂໍອະໄພເນາະ ວັນທີ 4 ເດືອນຕຸລາ ປີ 2025 ພີ່ນ້ອງ. ມື້ນີ້ບ່າວຈິດກະໄດ້ມີໂອກາດມາແວ່ເບິ່ງຖ້ຳລົມເນາະ ເບິ່ງອັນສະຖານະການນ້ຳນີ້ ຖືວ່ານ້ຳນີ້ກະລົງແລ້ວພີ່ນ້ອງ. ຄືຊ່ວງໄລຍະສອງສາມມື້ຜ່ານມາຫັ້ນ ນ້ຳມັນກະຈະຂຶ້ນຫຼາຍ ໜ້າຈະເຕັມຝັ່ງພີ່ນ້ອງເອີຍ. ບໍ່ສູ່ຄ່ອຍມີນັກທ່ອງທ່ຽວເນາະພີ່ນ້ອງ. ເຂດຕົວເມືອງ ເມືອງວັງວຽງ ຄຸມື້ນີ້ນີ້ກະບໍ່ຄ່ອຍມີນັກທ່ອງທ່ຽວມາປານໃດ. ມີກະສ່ວນຫຼາຍກະຈະມີແຕ່ອັນ ສ່ວນຫຼາຍກະຈະເຫັນແຕ່ເກົາຫຼີເນາະ. ນ້ຳຍັງຫຼາຍຢູ່. ນີ້ຈະເປັນຖ້ຳລົມພີ່ນ້ອງເອີຍ. ໃນສະໄໝກ່ອນນີ້ ລາວເຮົານີ້ລອດໃນຊ່ວງວິກິດໃນສົງຄາມເນາະພີ່ນ້ອງ ກະຊິລອດມາຈາກຖ້ຳໃນປະເທດລາວເນາະ ມັນມີຫຼາຍ ເພາະວ່າມີບ່ອນລີ້ຫຼາຍເນາະ. ຄັນວ່າບໍ່ມີຖ້ຳມີຜາຫີນນີ້ ໜ້າຈະຄືຊິບໍ່ເຫຼືອຫຍັງເນາະ. ຄັນບໍ່ມີຖ້ຳມີຜາຫີນນີ້ ຢ້ານວ່າເປັນປະເທດຂອງສະຫະລັດອາເມລິກາແລ້ວເນາະ. ແຕ່ວ່ານີ້ ເພາະວ່າມັນມີບ່ອນຫຼົບຫຼີຫຼາຍເນາະ ມີບ່ອນຫຼົບຫຼີ ແລ້ວກະມີແຮງດັນຕໍ່ສູ້. ຄັນເປັນທົ່ງພຽງ ບໍ່ມີບ່ອນຫຼົບບ່ອນຫຼີນີ້ ຢ້ານວ່າລາວນີ້ຈະບໍ່ລອດພີ່ນ້ອງເອີຍ. ລອດຈາກການຕໍ່ສູ້ນີ້ກະຍ້ອນວ່າມີຖ້ຳມີຜາຫີນຫຼາຍພີ່ນ້ອງ. ນີ້ກະຊິຖ່າຍແບບຄ່າວໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຮັບຊົມເນາະ. ກ່ອນອື່ນກະຂໍໜຶ່ງແຮງໃຈເນາະ ກົດຕິດຕາມໃຫ້ຊ່ອງບ່າວຈິດພາເລາະ ເພື່ອທີ່ວ່າບ່າວຈິດຈະໄດ້ເຮັດຄລິບຕໍ່ໄປໃຫ້ພີ່ນ້ອງໄດ້ເບິ່ງໄດ້ຮັບຊົມເນາະ. ເພາະວ່າຊ່ອງບ່າວຈິດນີ້ຈະເປັນຊ່ອງພາເລາະ ແບບໄປໃສກະຊິໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ມີແຕ່ເລາະຢ່າງດຽວພີ່ນ້ອງເອີຍ. ສະຖານະການນ້ຳຕອນນີ້ນີ້ກະບໍ່ໜ້າມາທ່ຽວເນາະພີ່ນ້ອງເອີຍ ເພາະນ້ຳມັນໄຫຼແຮງ. ຖ້າມັນເກີດອຸບັດຕິເຫດຂຶ້ນມາ ໜ້າຈະຊ່ວຍກັນຍາກພີ່ນ້ອງ. ເອົາ ບ່າວຈິດກະຊິປິດຄລິບມາສ່ຳນີ້ພີ່ນ້ອງເອີຍ.